ບາຍດີພໍ່ແມ່ພີ່ນ້ອງ ມື້ນີ້ເປັນມື້ວັນທີ 23 ເນາະ ເດືອນ 11 ຊິເອົາລົດຕັກຂຶ້ນລົດໃຫຍ່ ເອີຍ ເອີຍ ຍ້າຍລົດຕັກຂຶ້ນລົດໃຫຍ່. ເບິ່ງວ່າຊິຂຶ້ນໄດ້ຫຼືບໍ່ບາດນີ້. ເອົາຫຼັງຂຶ້ນວະ. ເອົາ ລຸຍເລີຍ ຂຶ້ນເລີຍ ບິດໜ້ອຍດຽວໜຶ່ງ ດິນແອວ ດິນແອວ. ດິນແອວ ດິນແອວ ໂອ້ຍ ບໍ່ໄດ້ແລ້ວ ແລ່ນໜ້າອີກບໍ່ນະ ມັນລົງແຮງເລີຍນີ້. ແຕ່ມັນຫຼາຍເສັ້ນຢູ່ ຍັງຫຼາຍເສັ້ນຢູ່. ລົງມາແລ້ວຂຶ້ນໃໝ່. ມັນເບື້ອງນີ້ມັນຍັງໜ້ອຍດຽວໜຶ່ງ ພໍດີເລີຍເນາະ. ເອີ ມັນມີແຕ່ 10 ເຊັນເທົ່ານັ້ນ. ແລ່ນໜ້າມາໃໝ່ເບິດກ່ອນ ຈະໄດ້ຊວກ. ເອີ ພໍແລ້ວບັດນີ້ ຊິຕັກຂຶ້ນໃໝ່ເດີບັດນີ້. ເອົາດິນໃສ່ໃໝ່ ດິນໃສ່ໃໝ່. ທັງລົດກັບລົດສ່ຳກັນ ລື່ນກັນ ມີແຕ່ ໄດ້ບໍ່ພໍ 10 ເຊັນ ປະມານ 10 ເຊັນ. ເຈົ້າໜ້າບໍ່ ເອົາຫຼັງໄດ້ຂຶ້ນແຕ່ລະເທື່ອໄງ. ຈັກຊິໄປໃສ ຈະໄປຮ້ານໃດ ຫຼາຍຮ້ານຫຼາຍ ຖືກິນຕົ້ມນະ. ເອີ ໃຊ້ລົດສ່ຽງ ຮະ ສ່ຽງ ສ່ຽງ ເປັນຈັ່ງໃດຄືເຊົາແລ້ວ ຮະ? ຍິ້ມງາມໆ ຍິ້ມງາມ. ໂອ້ ໄດ້ເງິນຫຼາຍນະ. ຮະ? ຢູ່. ຕົກນິກມັນກໍໄດ້ດອກ. ທາງຫຼັງຄືເກົ່າ. ລົດຄັນນີ້ມັນແຄບ ລົດຄັນ. ຕັ້ງລຳພຽງໆໂລດ ມັນຈັ່ງບໍ່ໄດ້ຊິກຫຼາຍເນາະ. ລົງນຳແດ່ ບິດບໍ່ ບິດບໍ່ ເບິ່ງ ເອີ ເບິ່ງຕີນພີ້ ມັນໂດດເຫຼືອໜ້ອຍດຽວໜຶ່ງ. ໄປ ຊື້ເລີຍ ຊື້ເລີຍບາດນີ້ ຊື້ໂລດ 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 ຊື້ເລີຍ ຊື້ເລີຍ ບໍ່ໄດ້ ຫັກຄັນ ເບັດ ເບັດ ເອີ ໄປ ໂອ້ໂທ້ ອ້າຍ ແບບ ໂອ້ ແບບລຳບາກເວີຍ. ເບິດລະເສົາຫະ ຈຳເລີຍບໍ່ໄດ້ບໍ່? ມັນຍັງຄາຜ້າບັດຢູ່. ລົດຟອດໃຊ້ ລົດຟອດນະ. ເອົາ ບິດເລີຍ. ບິດແລ້ວ ບິດແລ້ວ. ແລ່ນອອກໂລດ. ອ້າວ. ກະສິ້ນສຸດເນາະ ສຳເລັດ. ເອົາລົດຕັກຂຶ້ນລົດໃຫຍ່ເຄື່ອນຍ້າຍໄປຮ້ານມັນ. ກະຊິຂໍພຽງເທົ່ານີ້ກ່ອນ.